ສະບາຍດີເດີທຸກຄົນ, ມື້ນີ້ໂຊຟາກະຊິອອກໄປໄຖນາເດີທຸກຄົນ, ເພາະວ່າເມື່ອຄືນນີ້ຝົນຕົກແຮງເນາະ ຢູ່ບ້ານຂອງໂຊຟາ ແລະ ໂຊຟາກະຊິອອກໄປຫາໄຖຫົດນາເດີທຸກຄົນ. ໄປເບິ່ງກັນເລີຍ. ນີ້ທຸກຄົນ ທາງນ້ຳເມື່ອຄືນນີ້ ຖືວ່າແຫ້ງເຕີບແລ້ວທຸກຄົນ ຮອຍທາງນ້ຳ. ນີ້ກະທາງເຂົ້າບ້ານເນາະທຸກຄົນ, ເຮືອນຂອງໂຊຟາຢູ່ນອກບ້ານເນາະ. ນ້ຳຫ້ວຍມາເດ້ທຸກຄົນ. ຝົນຕົກແຮງ ນ້ຳຫ້ວຍຊອດເລີຍ. ຢ້ານເດ້ເນາະ ລົດໄຖ. ທຸກຄົນ ນ້ຳຫ້ວຍຊອດແລ້ວ. ນີ້ທຸກຄົນ ເຮັດນາປີນີ້ບໍ່ພ້ອມກັນເອີຍ, ຝົນຕົກກະຕົກເປັນບາງຫ່າເນາະ, ມັນບໍ່ລິນ ມັນມີແຕ່ຫ່າແຫ້ງ, ຕົກມາເທື່ອເລີກກະແຫ້ງ. ແລະ ຊາວບ້ານກະ ຜູ້ທັນໄດ້ຕົກກ້າກະມີເນາະທຸກຄົນ ແລະ ຜູ້ດຳແລ້ວກະມີເດີທຸກຄົນ. ປີນີ້ເຮັດນາບໍ່ພ້ອມກັນ. ນີ້ ໂຊຟາບໍ່ໄດ້ມາແຕ່ເຫິງນະທຸກຄົນ, ໂຊຟາມາແລ້ວຫຼົງທາງ ຄັນນາຫາດທຸກຄົນ. ໂຊຟາບໍ່ຈັກຫົນທາງຊິໄປແລ້ວບັດນີ້ ຊິລອຍນ້ຳເອົາບໍ່ເນາະ. ນ້ຳກໍຄືຊິເລິກກະເດາະ. ໂຊຟາຊິໄປທາງໃດວະ? ຄືວ່າໄປພຸ້ນນະ. ນີ້ ຕົກນ້ຳນີ້ເປະໝົດເລີຍເດ້ນີ້. ຕ້ອງປ່ຽນທາງເດ້ ບໍ່ມີທາງໄປ. ນ້ຳເດືອນຄັກ. ກັບ ກັບ ໂຊຟາເມື່ອຍເຮີດແຕ່ເຮີດແຕ່ເລີຍທຸກຄົນ. ໄປທາງໃດວະ? ໄປນີ້ໄດ້ບໍ່ເນາະ? ຫົກກະດະ ກັບ. ຫຼົງທາງ ຄິດວ່ານ້ຳຊິມາ ບໍ່ຄິດວ່ານ້ຳຊິມາຫຼາຍຂະໜາດນີ້ທຸກຄົນ. ທາງຈົນຫາດ. ສຽວນຳຄັນໄດນີ້ກັບປານນີ້. ໂອ້ຍ ຜູ້ສາວນ້ອຍທຸກຄົນ ຊິເອົາໄປຕຶກຈະດຸງ. ສາວງາມ ໝານໆເດີ ໃຫ້ໄດ້ປາເຕັມກະຍັງເດີ. ກວ່າໂຊຟາຊິອອກມາຮອດນາທຸກຄົນ ເຮີດແຕ່ເຮີດແຕ່ເລີຍ ຫຼົງທາງຕະພຶດຕະພື. ນີ້ມາຮອດແລ້ວ. ອ້າຍນາຍຖ່າຍຜູ້ດຽວ. ທຸກຄົນ ສຸພາຕັ້ງກ້ອງໄປຫຼາຍນາທີ ຕຶກປາໄດ້ຫຼາຍບາດເຕີບ ແລ້ວກໍໄດ້ປາສີ່ຫ້າໂຕ ແຕ່ສຸພາມາເບິ່ງຄລິບ ມາເບິ່ງໂທລະສັບພວກເຈົ້າ ລືມກົດອັດທຸກຄົນ ໂອ້ຍ ເສຍດາຍ ໂອ້ ເສຍດາຍໃຫ້ທຸກຄົນເບິ່ງ ສຸພາຕັ້ງກ້ອງຢູ່ຫັ້ນ ວ່າຊິອັດໃຫ້ທຸກຄົນເບິ່ງ ໂອ້ຍ ມີແຕ່ປານະທຸກຄົນ ກະຖືກຢູ່ໄດ໋ເນາະ ລາວໄປຕຶກປາເນາະ ຕຶກປາກິນງ່າຍ ແຕ່ວ່າມື້ເຊົ້ານີ້ ເຂົາອອກມາຕຶກກັນຫຼາຍຄົນ ແລ້ວເຂົາກໍເຂົ້າໄປກິນເຂົ້າເຊົ້າແລ້ວທຸກຄົນ ລາວນະ ມື້ເຊົ້ານີ້ລາວບໍ່ໄດ້ອອກມາຕຶກເນາະ ລາວລ້ຽງງົວ ລາວກະຢູ່ເຮືອນກະບໍ່ມີຄົນປານໃດເນາະ ລາວລ້ຽງງົວ ລາວຜູກງົວ ເຮັດວຽກແລ້ວ ລາວກະເລີຍອອກມາຫາຕຶກຕອນເວັນ ຍັງກິນເຂົ້າງ່າຍລາວວ່າ ເສຍດາຍທຸກຄົນ ລືມກົດອັດນະ. ນີ້ເດີທຸກຄົນ ຕອນນີ້ກະເປັນເວລາ 11 12 ໂມງແລ້ວທຸກຄົນ ຂຶ້ນມາແຕ່ໄຖນາກະຊິເມືອກິນເຂົ້າຢູ່ແຕ່ບ້ານແລ້ວທຸກຄົນ ແລ້ວກະສຸພາກະຊິຂໍຈົບຄລິບພຽງເທົ່ານີ້ເດີ ເພາະວ່າແບັດໂທລະສັບຂອງສຸພາກະຊິໝົດແລ້ວ ໄຟກະດັບຕັ້ງແຕ່ມື້ຄືນນີ້ກະຍັງບໍ່ມາເລີຍທຸກຄົນ ກະຝາກກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ສຸພາເຮັດຄລິບຕໍ່ໄປໄດ້ເດີທຸກຄົນ ບາຍບາຍ.